ມາຕໍ່ຂໍ້ທີສາມເນາະ. ຈົ່ງຄິດລາຍເສັ້ນຜ່ານກາງຂອງດວງຈັນ ຮູ້ວ່າເຮົາເບິ່ງມັນໄດ້ເທິງອັນຟາເທົ່າກັບ 0.50 ອົງສາ ແລະ ໄລຍະຫ່າງລະຫວ່າງໜ່ວຍລົບກັບດວງຈັນແມ່ນ 38,10 ກຳລັງ 4 ກິໂລແມັດ. ມາເຂົ້າສູ່ບົດເກມເລີຍ. ສາມ ເຮົາຮູ້ ອັນຟາເທົ່າກັບ 0.50 ອົງສາ ໄລຍະຫ່າງເທົ່າກັບ 38 ຄູນ 5 10 ກຳລັງ 4 ກິໂລແມັດ. ຊອກຫາເສັ້ນຜ່ານກາງ ເສັ້ນກາງແມ່ນ D ແຕ້ມ ນີ້ແມ່ນ D ນີ້ແມ່ນ D ນີ້ແມ່ນມຸມອັນຟາ ນີ້ແມ່ນມຸມອັນຟາ 02 ນີ້ແມ່ນໄລຍະຫ່າງ ຈາກຮູບແຕ້ມ ມັນໄດ້ SQR ເທົ່າກັບ ໄລຍະຫ່າງຄູນເອົາ ຕາມມຸມອັນຟາສ່ວນສອງ SQR ເທົ່າກັບ ໄລຍະຫ່າງ 38 ຄູນ 5 10 ກຳລັງ 4 ແລ້ວຕາມມຸມອັນຟາສ່ວນສອງ ມຸມອັນຟາສ່ວນສອງເທົ່າກັບ ຕາມ 25 38 ຄູນ 5 10 ກຳລັງ 4 ຄູນ 5 ຕາມມຸມ 0.25 ເທົ່າກັບ 0.004 ເທົ່າກັບ 1672. ຊອກຫາເສັ້ນຜ່ານກາງເທົ່າກັບ 2R ເທົ່າກັບ 2 ເທົ່າກັບ 3344.